ເອົາ ສະບາຍດີທຸກຄົນ, ມື້ນີ້ບ່າວທອງເພັດມີຄລິບຊິບອກ. ມື້ນີ້ກໍຄືວ່າບັນຍາກາດຕອນເຊົ້າ ເຫັນບໍ່ ບ້ານຂ້ອຍມີແຕ່ຫຼັງຄາເຮືອນນ້ອຍໆ ທຸກຄົນເນາະ ແລ້ວກໍບໍ່ມີຫຍັງຫຼາຍ. ມື້ນີ້ຕອນເຊົ້າມື້ນີ້ກໍຄືວ່າບ່າວເພັດກໍຊິໄປດຳລົງຊີວິດ ໄປຫາປາຢູ່ນ້ຳໄຊມອງ ຢູ່ນ້ຳເຊລະນອງ. ເປັນຈັ່ງໃດທຸກຄົນ ໂຊກຫຼືບໍ່ໂຊກ ປະມານກໍບໍ່ຮູ້ຄືກັນເນາະ. ເອົາທຸກຄົນ ບ່າວເພັດຊິໄປໄຊມອງມື້ນີ້ ໂຊກຫຼືບໍ່ໂຊກກໍບໍ່ຮູ້ຄືກັນ ແຕ່ຢ່າລືມໄປກຳລັງໃຈ ແລະ ໄປເບິ່ງຕິດຕາມນຳກັນເນາະ. ອັນນີ້ຈະເປັນມອງບ່າວເພັດນີ້ ນີ້ທຸກຄົນ ສຸດຍອດ. ມື້ນີ້ໄປແຕ່ເຊົ້າໆເລີຍເນາະ. ເອົາ ເປັນຈັ່ງໃດກໍໄປພໍ້ກັນຢູ່ນ້ຳເຊທຸກຄົນເນາະ. ນ້ຳເຊກໍບໍ່ໄກປານໃດນີ້ ເຫັນບໍ່? ປະມານນີ້ແຫຼະ. ບ່າວເພັດມີເວລາວ່າງມື້ນີ້ກໍຄືວ່າແບບໄປໄຊມອງ ດຳລົງຊີວິດໄປໄຊມອງວ່າຊັ້ນເນາະ. ດົນໆແລ້ວເທື່ອບ່າວເພັດກໍບໍ່ໄດ້ໄປໄຊມອງດຳລົງຊີວິດແບບນີ້ເນາະ. ບ່າວເພັດກໍບາງມື້ກໍຄາວຽກຫຼາຍ ແຕ່ມື້ນີ້ກໍວ່າງໆ ຊິພາທຸກຄົນໄປໄຊມອງນຳກັນເລີຍທຸກຄົນ. ນີ້ຕອນນີ້ກະກຳລັງຊິເດີນທາງທຸກຄົນເນາະ ອອກຈາກບ້ານໄປໄຊມອງເລີຍ. ບ້ານເຮົາກະແບບວ່າຢູ່ຕິດກັບນ້ຳເຊລະນອງ ຫຼືວ່າມີແຕ່ພູອ້ອມ ແບບວ່າໃກ້ໆກັບພູນີ້ທຸກຄົນ ເຫັນບໍ່? ມ່ວນຫຼາຍເນາະ. ທຸກຄົນ ຊິໄດ້ປາບໍ່ມື້ນີ້ເນາະ ກໍບໍ່ຮູ້ຄືກັນໄດ໋ທຸກຄົນ. ຄືແບບວັນພະຫັດນີ້ທຸກຄົນ ວັນພະຫັດກະມື້ທີ່ຜ່ານມາໄປແລ້ວເນາະ ອາທິດນີ້ແຫຼະ ຄືແບບບ່າວເພັດກະບໍ່ສະບາຍທຸກຄົນ ກໍເລີຍໄປໂຮງໝໍເນາະ. ຕອນທີ່ຂ້ອຍໄປໂຮງໝໍນັ້ນກະ ຂ້ອຍກໍບໍ່ໄດ້ຖ່າຍຄລິບແບບລົງຢູທູບເນາະ ວ່າຊັ້ນເນາະ. ຂ້ອຍກໍໄດ້ຖ່າຍຄລິບ ແລ້ວກໍລົງແຕ່ເຟສ ແລ້ວກໍລົງສະຕໍຣີເນາະ ປະມານນີ້. ເພາະວ່າຂ້ອຍບໍ່ໄດ້ຄລິບ ກໍຄືແບບມື້ນັ້ນຂ້ອຍກໍບໍ່ສະບາຍ ແຕ່ມື້ນີ້ກໍດີຂຶ້ນແລ້ວເນາະ ດີຂຶ້ນແລ້ວທຸກຄົນ. ເພາະວ່າຂ້ອຍກໍໄດ້ສົ່ງສະໂລມ ແລ້ວກໍໄດ້ກິນຢາເນາະ ກໍດີຂຶ້ນແລ້ວ. ນີ້ບັນຍາກາດຕອນເຊົ້າ ເພື່ອຊິພາທຸກຄົນໄປດຳລົງຊີວິດ ບັນຍາກາດໜາວໆແດ່ທຸກຄົນມື້ນີ້ເນາະ. ຈັກແນວໃດເບິ່ງ ທ້ອງຟ້າກະຊິມືດເບິດ ບາງທີກະຝົນຊິຕົກກະບໍ່ຈັກໄດ໋ທຸກຄົນເນາະ. ມັນເປັນເວລາຍາມໜາວແລ້ວ ໂອ້ ທຸກຄົນ ເຮົາກະຍັງບໍ່ມີເສື້ອຜ້ານຸ່ງຫົ່ມແລ້ວທຸກຄົນ ບໍ່ມີເງິນຄຳຊິຊື້ແລ້ວບັດນີ້ເນາະ. ໂອ້ຍ ຍາມໜາວເລີຍ. ເອົາ ຈັ່ງໃດກະບໍ່ມີຫຍັງຫຼາຍທຸກຄົນ ມີແຕ່ຊິພາທຸກຄົນໄປໄຊມອງແລ້ວບັດນີ້ເນາະ. ນີ້ໄປຊິມາຮອດນ້ຳເຊລະນອງແລ້ວທຸກຄົນ ເບິ່ງນີ້ ນີ້ຢູ່ບ່ອນເກົ່າພຸ້ນແຫຼະ ບ່າວເພັດໃສ່ເນາະ. ມອງກະມອງນ້ອຍໆນີ້ທຸກຄົນ ມອງຍຸກ້ອຍເນາະ. ກໍຄືແບບເຮົາດຳລົງຊີວິດຢູ່ບ້ານເຮົາບ້ານໆນີ້ກະມີຫຼາຍແບບຫຼາຍຢ່າງເດ້ທຸກຄົນ. ເຮົາດຳລົງຊີວິດແບບໂບລານແຕ່ກ່ອນແຕ່ກີ້ ຄືວ່າເຮົາໄປອ້ອຍປາທຸກຄົນ. ຄືຕອນຄລິບບ່າວເພັດໄປອ້ອຍປາກັບທີມງານເຮົາ ຊາວສຸກເນາະ ຫຼືວ່າຊາວອານຽງ ຕອນນັ້ນຊາວພຸດ ກະ ໂອ້ ດີໃຈຫຼາຍເດ້. ດົນໆແລ້ວບ່າວເພັດກະບໍ່ໄດ້ໄປອ້ອຍປາ ແຕ່ຖ້າມີເວລາອີກ ມື້ໃດກະບ່າວທອງເພັດກະຊິພາທຸກຄົນມາເບິ່ງນຳກັນວິຖີຊີວິດຂ້ອຍຢູ່ບ້ານນີ້ ກະຄືຊິພານ້ອງໆ ຫຼືວ່າຜູ້ສາວໄປອ້ອຍປາຄືເກົ່າ ແຕ່ວ່າຍັງບໍ່ມີເວລາ ເພາະວ່າເຮົາບໍ່ມີເວລາ ເພາະວ່າຍັງບໍ່ຢູ່ເຮືອນເນາະ. ແຕ່ໄປອ້ອຍປາ ຖ້າເຮົາໄປອ້ອຍປາກໍຄືແບບຢູ່ນີ້ແຫຼະ ນີ້ເຫັນຢູ່ແຕ່ຟາກຫີນນ້ອຍໆນີ້ ເຫັນບໍ່? ທຳມະຊາດບ້ານເຮົາມ່ວນຫຼາຍທຸກຄົນ ຈົນເບິດຄຳຊິເວົ້າເນາະ. ກ່ອນທີ່ຂ້ອຍໄປໃສ່ມອງກໍຄືແບບຖ່າຍທຳມະຊາດໃຫ້ມັນຊັດເຈນ ບັນຍາກາດຕອນເຊົ້າກ່ອນທຸກຄົນ. ເນາະ. ຫຼັງຈາກຖ່າຍໃຫ້ພີ່ນ້ອງເຮົາໄດ້ເຫັນເນາະ FC ທຸກຄົນໄດ້ເຫັນ ກໍຄືແບບບໍ່ມີຫຍັງຫຼາຍດອກ ແຕ່ມີແຕ່ໃຫ້ເບິ່ງແບບໂອກາດມື້ນີ້ ບັນຍາກາດຕອນເຊົ້າ ກໍຄືແບບສວຍອຸດົມສົມບູນເນາະ. ນີ້ເຫັນບໍ່ ເຊລະນອງບ້ານເຮົາເນາະ ແບບວ່າເຮົາຢູ່ບ້ານນອກບ້ານນານີ້ ຢູ່ບ້ານປ່າບ້ານດົງ ເຮົາດຳລົງຊີວິດແບບງ່າຍໆ ທຸກຄົນ. ຖ້າເຮົາດຸນີ້ແບບວ່າເຮົາບໍ່ໄດ້ຫຼາຍດອກປາ ແຕ່ວ່າຄືແບບບ່າວເພັດມື້ນີ້ກໍຄືວ່າໝັ້ນໃຈຢູ່ ບໍ່ຫຼາຍກໍໂຕໜຶ່ງ ມັນກໍຕ້ອງໄດ້ແນ່ນອນເນາະ. ບ່າວເພັດກໍເຊື່ອເນາະ ຄັນວ່າຊິໄດ້ຮອດ 10 ໂຕ 20 ໂຕກໍບໍ່ເຊື່ອປານໃດແດ່ເນາະ ແຕ່ວ່າຄັນໂຕໜຶ່ງນີ້ກໍໄດ້ແນ່ນອນແຫຼະທຸກຄົນ ຈັກໜ້ອຍເນາະ. ຂ້ອຍກໍຮັບປະກັນເລີຍວ່າໂຕໜຶ່ງຕ້ອງໄດ້ແນ່ນອນເນາະ. ໃຫຍ່ຫຼືບໍ່ໃຫຍ່ກໍບໍ່ຮູ້ຄືກັນ ແຕ່ສ່ຳມອງເຮົານີ້ແຫຼະທຸກຄົນ. ຂ້ອຍເຊື່ອຕົວເອງວ່າ ໂອ້ຍ ຢູ່ບ້ານນອກນີ້ ຄັນເຮົາດຸກະບໍ່ອຶດບໍ່ຢາກອາຫານການກິນ ບໍ່ວ່າຈະເປັນຜັກນ້ຳຜັກຫຍັງຕ່າງໆເນາະ ຫຼືວ່າຄັນມາຮອດຍາມໜໍ່ໄມ້ກໍກິນໜໍ່ໄມ້ໄດ້ທຸກຄົນເນາະ. ຄັນວ່າເຮົາດຸໝັ່ນມີອາກັບ ເຮົາໄປໃສ່ອາກັບກໍກິນໜູໄດ້ເນາະ. ອັນນີ້ເຮົາກໍຢາກກິນປາທຸກຄົນເນາະ. ເອົາ ຈັ່ງໃດກໍ ບ່າວທອງເພັດກໍຊິໄປໃສ່ມອງເລີຍທຸກຄົນ ໄປນຳກັນເລີຍ. ສະບາຍດີທຸກຄົນ ອັນນີ້ກໍຈະເປັນປູ່ຂ້ອຍເອງເນາະ ເພິ່ນກໍກຳລັງຊິອອກນ້ຳທຸກຄົນ. ຕອນນີ້ບ່າວທອງເພັດກໍກຽມແລ້ວເນາະ ຖ່າຍເຄື່ອງຂອງແລ້ວ. ນີ້ຈະເປັນທຳມະຊາດນ້ຳເຊລະນອງບ້ານເຮົາ ມ່ວນຫຼາຍເນາະ ອຸດົມສົມບູນ. ທຸກຄົນ ເປັນຕາມ່ວນຫຼາຍ ເຫັນບໍ່? ສຸດຍອດ. ເອົາ ທຸກຄົນ ຈັ່ງໃດກໍໄປໃສ່ມອງນຳກັນເລີຍເນາະ. ຕອນນີ້ກໍກຳລັງເດີນທາງທຸກຄົນ. ຄືຊິໜາວແຮງແຫຼະເນາະ. ອາກາດໜາວໆແທ້ມື້ນີ້ທຸກຄົນ ບໍ່ແດດເລີຍ. ນີ້ທຸກຄົນ ມ່ວນຫຼາຍ. ເນາະ ຈະເປັນພູ ເຫັນບໍ່? ພູບ້ານຂ້ອຍເຄີຍເຮັດໄຮ່ແຫຼະທຸກຄົນ. ສຸດຍອດຫຼາຍເນາະ. ນີ້ເຫັນບໍ່? ເຫັນບໍ່? ອ້າຍໃສ່ມອງ ເຂົາກະໃສ່ມອງ ຕີມອງແບບວ່າຂີ່ເຮືອພ້ອມເນາະ. ມອງກະບັກໃຫຍ່ໆໜຶ່ງທຸກຄົນເນາະ ແຕ່ຂ້ອຍກະມອງນ້ອຍ ກໍເລີຍກະລົງເອົາເນາະທຸກຄົນເນາະ. ເພິ່ນກະໃສ່ມອງ ເຫັນບໍ່? ຢູ່ໄກພຸ້ນເນາະ. ນີ້ຈະເປັນທຳມະຊາດບ້ານເຮົາ. ເອົາເລີຍ ໄປເລີຍທຸກຄົນ. ນີ້ທຸກຄົນ ນີ້ຢູ່ນີ້ ບ່າວເພັດທີ່ໃສ່ມອງນີ້ ນີ້ ເຫັນບໍ່? ນີ້ໆເນາະ ຢູ່ບ້ານນີ້ແຫຼະ ເຫັນບໍ່? ນີ້ ເບິ່ງອ້າຍນີ້ ເຫັນເຂົາໃສ່ມອງແບບວ່າຂີ່ເຮືອພ້ອມເນາະ. ສຸດຍອດ ບັນຍາກາດມື້ນີ້ ໂອ້ຍ ໜາວແຮງແທ້ວະ. ເອົາ ຈັ່ງໃດກະໄປເບິ່ງນຳກັນເລີຍທຸກຄົນ. ເອົາ ສະບາຍດີທຸກຄົນ ເປັນຈັ່ງໃດ ກະປະມານນີ້ແຫຼະເນາະ ຂ້ອຍໃສ່ມອງຢູ່ນຳສີລະນອງບ້ານເຮົາ ບັນຍາກາດຕອນເຊົ້າທຸກຄົນ ກະໂຊກໝານແລ້ວໄດ໋ເນາະ ບາດໜຶ່ງກະໄດ້ແຕ່ສີ່ໂຕເນາະ ກະພໍກິນແຫຼະທຸກຄົນ. ເອົາ ເປັນຈັ່ງໃດ ກະຄລິບນີ້ກະປະມານນີ້ແຫຼະທຸກຄົນເນາະ ນີ້ເຫັນບໍ່? ໄດ້ປາແລ້ວ. ເອົາ ໄປເຫັນຄລິບນີ້ແລ້ວກະຂໍຝາກກົດໄລກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວທອງເພັດເຮັດຄລິບຕໍ່ໄປທຸກຄົນເນາະ ແລະ ພົບກັນໃໝ່ຄລິບໜ້າທຸກຄົນ ບາຍບາຍ ຮັກແພງກັນ.